ອບໃຈແມ່. ສະບາຍດີເວີຍ ສະບາຍດີ ເຕ້ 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 ສະບາຍດີ ສະບາຍດີ ເອົາປານໃດເວີຍ ເອົາປານໃດເວີຍ ຄືໃຫຍ່ກຳມາດ. ສະບາຍດີເນາະ ຫັນມື ນະ ນະ ເອົາໄປ ຢາກໄດ້ເຮັດແບບໃດ ຢາກໄດ້ເຮັດແບບໃດ ຂອບໃຈ. ຂອງພໍ່ເຮົາເອງລືມ ຂອງຂ້ອຍນີ້ແຫຼະ ຄັນຮົ່ມຂ້ອຍນີ້ແຫຼະ ແຕ່ພໍ່ຂ້ອຍລືມນີ້ເນາະ ນີ້ຄັນຮົ່ມເຮົາເອງ ຄິດວ່າແຈ້ງຢູ່ບໍ່? ເປີດກ້ອງ ເລນສຸດ 0.6 ເລີຍ ເປີດເລີຍ. ເອົາເນາະພີ່ນ້ອງ ບັດນີ້ກະເປີດພາບມາອີກ ບັດນີ້ມາພໍ້ກັບນ້ອງໄຊຄືເກົ່າ ກະມາຢູ່ເຮືອນທາງແມ່ນ້ອງເອິງເນາະ ກະຖືວ່າດົນແລ້ວນ້ອງໄຊບໍ່ໄດ້ມາເນາະພີ່ນ້ອງ. ອູ້ ຖືວ່າໄດ້ບໍ່ທິດໜຶ່ງນ້ອງໄຊບໍ່ໄດ້ມາ ອູ້ ດົນແລ້ວບໍ່ໄດ້ໄປຖ່າຍຄລິບ. ໂດຍ ບໍ່ຮອດເດືອນ ແຕ່ທິດໄດ້ແລ້ວ ຖືວ່າບໍ່ຮອດອາທິດວ່າ ໄດ້ແລ້ວປະມານທິດໜຶ່ງ ໄດ້ແລ້ວປະມານອາທິດໜຶ່ງ ບໍ່ໄດ້ເຂົ້າມາເຮືອນເພິ່ນ ປ້າ ກໍຍັງຄືເກົ່າເນາະພີ່ນ້ອງ. ເປັນມື້ກີ້ນີ້ກໍນັ່ງຢູ່ພຸ້ນ ປຽກໝົດນ້ອງໄຊ ປຽກໝົດກົດນ້ອງໄຊ ພໍດີຝົນຕົກເນາະພີ່ນ້ອງ. ເອົາ ກາບສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ຄົນເນາະພີ່ນ້ອງ ບໍ່ວ່າຢູ່ໃນ ແລະ ຕ່າງປະເທດເນາະພີ່ນ້ອງ. ຍິນດີຕ້ອນຮັບສູ່ຊ່ອງພອງໄຊຄືເກົ່າ. ກະໄປເບິ່ງທາງແມ່ນ້ອງເອິງ ຈັກເພິ່ນເຮັດຫຍັງຢູ່ ຕັ້ງແຕ່ມື້ກີ້ນີ້ປຸລຸກກຸກກ້ວຍຢູ່. ສະບາຍດີເດີ ສະບາຍດີ ສະບາຍດີ. ໂດຍ ເຮັດຫຍັງ? ຂໍອະນຸຍາດຕິດໄມນະ. ປັດແດ່ ປັດເຮືອນ. ປັດເຮືອນບໍ່? ໂດຍ. ຝົນຕົກມາ ຮົ່ວຢູ່ບໍ່ເຮືອນ? ປຽກຢູ່ບໍ່? ປຽກ ປຽກໜ້ອຍ. ໂອ້ ສາເຫດມື້ກີ້ນີ້ກໍປຽກເດ້. ໃສ່ນ້ອງເອິງເດ້ ໄປອາບນ້ຳ. ນີ້ກໍເອົາໄວ້ ມັນຍັງກະນີ້ເລີ ມັນລວມໝົດ ພື້ນນີ້ເດ້. ຫຍັງລວມ? ຈັກແມງຫຍັງເຮົາບໍ່ຮູ້ເດ້. ມອດ. ປວກ ປວກກິນ. ຟືນເພິ່ນໝົດນີ້ເນາະ. ໝົດ ເຮົາໄວ້ຢູ່ນີ້ ຍ້າຍໄປຍ້າຍມາແຫຼະ. ຄືບໍ່ປະຢູ່ຕະຫຼາດພຸ້ນຟືນ? ນີ້ປະຢູ່ຕະຫຼາດນີ້ສະບາຍ. ກໍໄປ ອາກັນນີ້ກິນມັນຍັງ ເຮົາປະແລ້ວ. ປວກ. ໂດຍ ປວກກິນ ຮ້ອນໝົດ. ໂດຍ ປະຢູ່ເທິງນີ້ກໍສະບາຍ. ໂດຍ. ມື້ນີ້ບໍ່ໄດ້ໄປໃສບໍ່? ໂດຍ ພັກຜ່ອນ. ຝົນຕົກເນາະ. ໂດຍ ພັກ ຝົນຕົກໝົດມື້ມື້ນີ້ເນາະ. ສາວເພິ່ນກໍໄປອາບນ້ຳ. ເອົ້າ ເພິ່ນອາບຜູ້ດຽວເພິ່ນກໍໄດ້ເນາະ. ອາບກັບນາຍສາວ. ເຄີຍຢູ່ບໍ່ເພິ່ນໄປອາບຜູ້ດຽວເພິ່ນ? ເຄີຍ ຫຼາຍຄົນຢູ່ນຳເດ້ ຫຼາຍຄົນ. ໄກຢູ່ບໍ່ນຳນະ? ບໍ່ໄດ້ໄກ. ນ້ຳຫຍັງເພິ່ນອາບ? ນ້ຳຫ້ວຍບໍ່? ນ້ຳຫ້ວຍ. ນ້ຳຫ້ວຍ. ນ້ຳບາດານບໍ່ມີຢູ່ບ້ານນີ້? ບໍ່ມີ. ຄັນອາບນ້ຳດານນະ ອາບຂໍນ້ຳດານເຂົາ. ອາບນ້ຳຫ້ວຍພຸ້ນແຫຼະພີ່ນ້ອງ ຖືວ່າໄກຢູ່ແລ້ວຫວາ. ຢູ່ໄຮ່ເຮົາພີ້. ຖ້າເອົາເທິງ ທາງລູກຊາຍເພິ່ນ ດຽວຊິໄປເອົາປີໂປ້ໃຫ້ເພິ່ນກ່ອນ. ຢູ່ພີ້ເດີ ນີ້ຢູ່ນີ້ ໄປນຳກັນ ໄປ ໄປ ກິນໄປກໍໄປນຳ. ເທິງ ຈັບດີ ເທິງ ມາພີ້ ຈ້າແຕ່ ฉันเติก ອີຫຍັງ ອີຫຍັງ ເຂົາເອີ້ນນີ້ອີຫຍັງນີ້ ຮູ້ບໍ່? ຮູ້. ອີຫຍັງ ອີຫຍັງເຂົາຈະເອີ້ນ? ປີໂປ້. ມາ ຈັບ ຈັບ ຊິເອົາໃຫ້ເພິ່ນກິນກ່ອນ. ນີ້ ຈ້າ. ນີ້ ເຮົາຕ້ອງເຮັດແບບນີ້ເດ້ເນາະ. ໄດ້ກໍຕາເອົາ ແຕ່ ເອົາເພຍຕາເອົາ. ນີ້ ແອມບໍ່? ຂອບໃຈເວີຍ ຄັນແອມ. ຂອບໃຈ. ແຊບບໍ່? ໂອ້ ເບິ່ງເພິ່ນກິນນະພີ່ນ້ອງ ເຂົາກິນນຳ. ນີ້ຫອຍກະນະ ເອົາ. ເຄີຍຢູ່ບໍ່ເຈົ້າກິນ? ເຄີຍເຕີແມ່ຈ້າ? ບໍ່ເຄີຍ. Ngồi là lợi dụng tên này. Ai? ບອກເດັກນ້ອຍເນາະ. Lợi dụng mẹ. ເຄີຍເຕີຈ້າ? Chưa ເຄີຍ thuộc vậy này, kẹo này. Kẹo ຂະໜາດຫັ້ນຈ້າເດ້. ບໍ່ເຄີຍກິນຈັກເທື່ອ ກິນເທື່ອໜຶ່ງ ກິນຄັ້ງແລກ. ເຈົ້າເຄີຍກິນບໍ່? ບໍ່ເຄີຍ. ເອົາກິນລອງເບິ່ງ. ເຮົາກັບເອົາໃຫ້ເພິ່ນໜ້ອຍໜຶ່ງເນາະ. ເອົາໄຕລຸລະ ເອົາຕາ ເອົາໄຕລຸ. ນີ້ເຈົ້າກັດແບບນີ້ ກັດທັງກົ້ນມັນນີ້ ເຮັດແບບນີ້ແລ້ວກະ ນີ້ ມັນກໍອອກເອງ ນີ້ ວ່າບີບກໍໄດ້ ນີ້ ເອົາລາວກໍອອກ ນີ້ ນີ້ ເອົາ ເອົາມືເປື້ອນໆນີ້ເນາະ ແບບນີ້ແຫຼະ. ແຊບເດ້. ແຊບບໍ່? ແຊບ. ໂດຍ. ທາງລູກເພິ່ນ ຄົບລູກຢູ່ບໍ່ນີ້? ມີແຕ່ເທົ້າເທິກນີ້ແຫຼະກິນ. ເຊັນຕຶງ. ເຊັນຕຶງ. ເຖິງ. ອັນນີ້ຊື່ເຊັນຕຶງ. ໂດຍ. ເຊັນຕຶງ ແລ້ວກະນາງເອິກ. ໂດຍ. ແລ້ວກະອີ່ຫຍັງອີກ? ດອກເຜິ້ງ. ດອກເຜິ້ງ. ເຈົ້າຄືບໍ່ໄວ້ດັງໄຟສະບາຍເລີຍ? ເອີ ດັງເກະໄວ້ ນີ້ ເອົາ ເອົາໄວ້ນີ້ກ່ອນ. ປ້າ ຄັກອີ່ຫຼີກິນ ຈັບໃສ່ມືເອົາເລີຍ. ລ້າງຢູ່ບໍ່ມື? ເຊົາອີເທຍໄຕອະ. ກິນແລ້ວບໍ່ເຂົ້າມື້ນີ້? ກິນແລ້ວ. ກິນອາຫານຫຍັງ? ກິນປາກະ ປາເຮົາຊື້ໃຫຍ່ເດ້ ບໍ່ແມ່ນຊື້ປາແຕ່ລະບ່າວ ຊື້ໂຕໃຫຍ່. ໄປຫວຽດບໍ່? ເອີ. ໄປເຮັດຫຍັງຫວຽດ? ໄປຂາຍໜໍ່ໄມ້. ໄປມື້ນີ້? ໄປມື້ວານນີ້. ເຮັດກິນແລ້ວເຂົ້າ? ໂດຍ ກິນແລ້ວ ເຮັດແລ້ວ. ມີຢູ່ບໍ່ໄຟຟ້າ? ມີແລ້ວ. ເອົ້າ ໃຜເອົາໃສ່ໃຫ້? ບ່າວຊຽງແຫຼະ ຊື້ເຊວມັນຍັງ ຊື້ໄຟໂຊລາເຊວ. ເອີ ໂຊລາເຊວ. ເອີ ໂດຍ ດີໃຈນຳຫຼາຍໆ ໃສ່ພາໄປເບິ່ງແດ່ ຊື້ເຊວອີ່ຫຍັງເພິ່ນເວົ້າ ບໍ່ຮູ້ກໍເວົ້າກໍນີ້ ໃສ່ ໂອ້ ພຸ້ນພີ່ນ້ອງ ໄຟໂຊລາເຊວ ຊຸມນ້ອງເບິ່ງນ້ອງມີນາ ຕ້ອງຊຸມກະເຂົ້າ ຂອງເຮົາ ໂຊລາເຊວເພິ່ນ ໂອ້ ປະລູກຊິ ໄດ້ໂຊລາເຊວແລ້ວ ດີໃຈນຳຫຼາຍໆເດີ. ໂດຍ. ສ່ຳບໍ່ມີໄຟແລ້ວເນາະ. ໂດຍ. ແຈ້ງບໍ່ເວລາ ແຈ້ງ ກາງຄືນນີ້ ເຂົາຊິວ່າຕອນກາງເວັນ ກາງຄືນນີ້ ແຈ້ງບໍ່? ຫຼາຍຍຸງ. ນອນກາງຢູ່ບໍ່ມຸ້ງ? ກາງ. ນອນໝົດຫ້າຄົນຢູ່ນີ້ເນາະ. ໂດຍ. ຈັກນອນໄດ້ຈະໄດ້ນີ້ເນາະ. ຜູ້ນີ້ກໍໜຶ້ງເຂົ້າກໍເປັນເນາະ ທ້າວຊິນເຕິກ ເອີ ທ້າວຊິນເຕິກ ນາງເອິງ ໃສນາງເອິງ ຍັງບໍ່ທັນມາເທື່ອບໍ່? ບໍ່ ຍັງບໍ່ທັນມາ. ໂດຍ ເພິ່ນກໍໄປອາບນ້ຳ ປ້າ ບັກດົນໜຶ່ງເນາະ. ກະມື້ນີ້ນ້ອງໄຊກໍມາຊ່ວງຄ່ຳໆແຫຼະ ວ່າບໍ່ໄດ້ໄປຊ່ວງອັນນັ້ນ ເພາະວ່າຝົນມັນຕົກຕະຫຼອດເນາະ. ໂດຍ. ຢູ່ບ້ານນະ ນີ້ນັ່ງໃສ່ ນັ່ງນີ້ບໍ່ ກູອ້າຍ ແກບແຕ່ອະ ມັນກູບໍ່ມີນະ ບໍ່ມີໂຕະ ບໍ່ມີຕັ່ງ. ໂດຍ. ນັ່ງແບບນີ້ເອີຍ. ກິນແລ້ວບໍ່ເຂົ້າຄັບແລງ? ກິນແລ້ວ. ກິນອາຫານປ່າຄືເກົ່າ? ໂດຍ ອາຫານປ່າ. ປາຫຍັງນະ? ປາດຸກນັ້ນແຫຼະ. ປາດຸກ ເຮົາຊື້ໂຕໜຶ່ງໃຫຍ່ເດ້. ໂດຍ. ຈົນກິນຄັ້ງໜຶ່ງ ແຕ່ຄືນນີ້ກໍກິນເຂົ້າປຸ້ນ. ໂດຍ. ໝົດແລ້ວ. ຜູ້ນີ້ຊິກິນໝົດແຫຼະ. ລູກຊາຍເພິ່ນກິນເກັ່ງໄດ໋ຜູ້ນີ້ເນາະ. ທ້າວຫຍັງ? ທ້າວເຊັນຕຶກ. ເຊັນຕຶງ. ເຊັນຕຶກ. ເຊັນຕຶກ. ເຊັນຕຶງ. ເປັນຫຍັງສາເຫດຈຶ່ງຮ້ອງເພິ່ນເຊັນຕຶກນີ້? ຍ້ອນຫຍັງ? ຕຶງ ຕຶງ ຕົວຕຶງ ພໍ່ບໍ່ໄດ້ເຮັດວຽກໄດ້ແບບນີ້. ຊື່ລາວ ພໍ່ບໍ່ໄດ້ເຮັດວຽກ. ພໍ່ບໍ່ໄດ້ເຮັດວຽກ ເລີຍເອີ້ນຕຶກ. ໂດຍ ຕຶງ ພາສາໄທໄປ ຕຶງເລີຍ ຫຳກະເປືອຕະເບິນຕະຕົວຕຶງເລີຍ. ເຮີ ເຍີບ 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 ໂຕຍແມ່. ບໍ່ຕ້ອງກິນອີກໄປ. ແຕ່ເພິ່ນຊິເກັບກິນ. ດາອັນ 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 ດາ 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 ເອົາເງິນ. ເຊັດໃສ່ເສື້ອ. ນ້ອງເອິກ ນາງເອິກເດ້ ເປັນຫຍັງ? ຄຳວ່າຕຶກເລີຍກໍແປວ່າ ຄຳວ່າຢູ່ເລີຍພີ່ນ້ອງ ບໍ່ໄດ້ເຮັດວຽກຫຍັງ ບໍ່ໄດ້ເຮັດວຽກຫຍັງ ຕຶງເລີຍ ຕຶງຢູ່ໝ່ອງເກົ່າເນາະ. ໂດຍ. ຄຳວ່າເຊັນຕຶກນີ້ແປວ່າ ແບບເຮົາ ຢູ່ແຕ່ໝ່ອງເກົ່າ. ໂດຍ ແບບເຮົາກໍເຮັດຜູ້ດຽວເດ້. ຕຶງ ເຮັດຜູ້ດຽວເລີຍ ຕຶງແບບນີ້ແຫຼະແມ່. ແລ້ວກໍເລີຍຮ້ອງເພິ່ນເຊັນຕຶງ. ໂດຍ. ໂດຍ ພາສາຄົນລາວເທິງໄປຕຶງ ຕຶງ ແມ່ເຮັດຜູ້ດຽວເດ້. ແມ່ນ ເລີຍຮ້ອງຕຶງ. ໂດຍ ພໍ່ກໍບໍ່ໄດ້ເຮັດ. ເອິກເດ້. ເອິງກໍຈັກແນວໃດ ແຕ່ເອິງເຮົາບໍ່ຮູ້. ເອິງ ສາເຫດຫຍັງຈຶ່ງຮ້ອງເພິ່ນຮ້ອງ ເອິງແບບເອິງເອີຍ ພໍ່ບໍ່ໄດ້ເຮັດຫຍັງກໍເອິງ ເອິງແທ້ນໍ. ແບບນີ້. ພໍ່ບໍ່ໄດ້ເຮັດວຽກຫຍັງກໍເອິງ. ໂດຍ. ເອິງແປວ່າຄຸ້ມ ພໍ່ບໍ່ໄດ້ເຮັດວຽກ. ໂດຍ. ເຮັດວຽກຫຍັງກໍຄຸ້ມ. ໂດຍ ແມ່ແຕ່ເຮັດຜູ້ດຽວແບບນີ້ນະ. ກໍເລີຍຮ້ອງເພິ່ນຄຸ້ມ. ໂດຍ. ອັນນັ້ນເດ້ ຊື່ຫຍັງ? ຊື່ເທິງ. ອາເທິງກໍແປວ່າຫຍັງ? ເທິງທາງລະຫຳ. ເທິງ ຂີ້ຄ້ານ ປິເປືອຕະເບິນຕະລະ ປິເປືອຕະເບິນຕະ ເທິງທາງໃຫ້ໄປ. ເພິ່ນ ຄວາມໝາຍລູກຊາຍເພິ່ນຊື່ເທິງຫັ້ນ ເທິງແຮງ ພໍ່ເພິ່ນບໍ່ໄດ້ເຮັດວຽກຫຍັງ ເທິງແຮງ ເລີຍຮ້ອງຊື່ເທິງເນາະ. ໂດຍ. ນາງເອິກເດ້ ບໍ່ແມ່ນ ຖາມແດ່ ດອກເພິ່ງເດ້? ເພິ່ງກໍແບບແມ່ໄດ້ລູກລະເພິ່ງດຽວນີ້ເລີຍ ເປັນ ກໍໄປ ຮ້ອງເພິ່ນຊື່ດອກເພິ່ງ. ໂດຍ ເພິ່ງແຕ່ແມ່ ບໍ່ໄດ້ເພິ່ງພໍ່ເນາະ. ໂດຍ ພໍ່ປະແມ່ກໍເພິ່ງເລີຍ ແບບນີ້ເລີຍ. ກໍເລີຍເອີ້ນສາເຫດ. ອໍ ຖືກມືສະຫຼຸດ ອະ ມອມເອົາ ອະ ນ້ອງ ອະ ນ້ອງ ອະ ອະ ນ້ອງ ອະ ນ້ອງ ອະ ຮ້ອງເພິ່ງບາດນີ້. ໂດຍ ເພິ່ງເລີຍ ແມ່ອົດບໍ່ໄດ້. ພໍ່ໄລ່ໜີຕະຫຼອດ ຊື່ແມ່ອົດບໍ່ໄດ້ໜຶ່ງ ເພິ່ງເລີຍ ໄປເລີຍ ແບບນີ້ເລີຍ ໄປເລີຍ. ໂດຍ ໄປເລີຍ ກໍເລີຍຮ້ອງເພິ່ງ. ໂດຍ ປານໃດຄົນລາວເທິງຮ້ອງເພິ່ງ. ບໍ່ແຕ່ຊື່ເອື້ອຍແທ້ໆ ຊື່ຫຍັງ? ເອື້ອຍຫຼືຫຍັງເຂົາເອີ້ນເຈົ້າ? ນາງຊີ. ນາງຊີ. ໂດຍ ຊາວຊີ. ຂໍອະນຸຍາດເດີ. ໂດຍ. ຊື່ເພິ່ນຊາວຊີ ຊື່ແທ້ໆເນາະ. ໂດຍ ແຕ່ເຮົາຮ້ອງນະແມ່ນ້ອງເອິງ ເຮົາຮ້ອງ. ໂດຍ. ກໍບໍ່ໄດ້ຮ້ອງເນາະ ເອື້ອຍຊາວຊີເພິ່ນ. ໂດຍ. ຄືຊາວຊີອອກແຄເລີຍເດ້ນີ້ເນາະ. ເນາະ. ອັດອໍເລີຍຕັງເອີ. ໄປຈວນກໍໄດ້ ກໍໄປຫຼິ້ນນຳເພິ່ນເນາະ ເນາະ ກໍຖືວ່າດົນແລ້ວເຮົາບໍ່ໄດ້ມາເນາະ. ໂດຍ. ໄດ້ປະມານເທົ່າໃດແລ້ວເຮົາບໍ່ໄດ້ໄປມາ ບໍ່ໄດ້ມາ? ຮອດແລ້ວເອີຍ 5 ມື້ 10 ມື້ແລ້ວບໍ່? ບໍ່ຮອດ 10 ມື້. ບໍ່ຮອດບໍ່? ອາທິດໜຶ່ງຮອດ ປະມານ ຮອດແລ້ວ 5 ມື້ 6 ມື້ນີ້ແຫຼະ. ໂດຍ. ໄປອອດ ໂອ້ຍ ອາຍແນ່ ລິດ ໜັກກໍຈຸ ໄດ້ແລ້ວປະມານນີ້ເນາະ. ອາດອໍ ໂອ້ ຖືວ່າດົນແລ້ວເດ້ ດົນເຕີບເດ້ ບໍ່ໄດ້ໄປຫາເພິ່ນ. ເບິ່ງກອງເດີມນີ້ນະ ກໍຖືວ່າ ໂອ້ ດົນເຕີບ ບໍ່ໄດ້ໄປຫາເພິ່ນນີ້ກໍໄດ້. ຕັ້ງແຕ່ເຂົ້າມາກັບຊ່ວງບ່າວຕຽງ ນະ ບ່າວຕຽງເນາະ. ໂດຍ. ຕອນນັ້ນກະຄັນຮົມນັ້ນກະປະກາດເດີພີ່ນ້ອງ ມີໜ້າເອົາຄັນຮົມຫັ້ນມາພີ້. ພີ່ນ້ອງເຫັນໃນຄລິບບ່າວຊຽງບໍ່? ໂດຍ. ປະກາດເດີພີ່ນ້ອງ ບໍ່ແມ່ນຂອງໃຜທາງໄກ ໄປຍັງປະກາດຫານີ້. ໂດຍ ເຮົາເວົ້າ ໃຜລືມກັນຈອງນີ້ເດີ ໄປເອົາເດີ ບ່າວຊຽງກໍຄືກັນ. ບ່າວຊຽງເວົ້າ ໃຜກໍລືມກັນຈອງນີ້ເດີ ໄປເອົາເດີ. ເຮົາເດີພີ່ນ້ອງ ເຮົາໄປເອົາແລ້ວຄັນຈອງນີ້ ຄັນຈອງຂອງພໍ່ເຮົາຫັ້ນແຫຼະ ລືມຄັນຈອງນີ້ ຂ້ອຍບໍ່ຮູ້ສ່ຳໃດ ຂ້ອຍຫາຢູ່ເຮືອນ. ເຮົາກໍບໍ່ຈື່ສ່ຳເດ້. ໂດຍ ພໍ່ຂ້ອຍກໍເບິ່ງຄລິບ ຢ້ານລາວບໍ່ຮູ້ບໍ່ຈັກ ລາວສັບປະຄັນຈອກ ຫາວາຍນີ້ຢູ່ເທິງ. ໂດຍ ກະຄັນຈອງເຮົາເອງ ແມ່ນຄັນຈອງໃຜຢູ່ໄກດອກ. ໂດຍ ພໍ່ເຮົາລືມ. ເຮົາເວົ້າຖາມພໍ ໂອເຄ ເບົາຕູນກໍບໍ່ ເຮົາບໍ່ມີຄັນຈອງ. ເບົາລາວລະບໍ່ມີ. ໂດຍ ຈັກເບົາຫຍັງເດ້ເຮົາເວົ້າ ຄັນ ສຸດທ້າຍເບົາບຸນຄົກ. ເຮົາບໍ່ຈື່ເດ້. ໂດຍ ຖາມໝົດໃຜເນາະ. ໂດຍ ປ້າ ມະຂາມນີ້ກໍເລີ່ມເປັນແລ້ວເດ້. ໂດຍ ມະຂາມຢູ່ເຮືອນຂ້ອຍກໍໄດ້ຊິເຮັດແຈ່ວຫວານໄດ້ແລ້ວນີ້ ຈັກໜ້ອຍຊິຕຳສົ້ມເຮັດແຈ່ວຫວານນີ້ແຫຼະ. ໂອ້ຍ ຂ້ອຍ ມື້ນີ້ໃຜແດ່ມາຫາມື້ນີ້? ບ່າວລາວ ບ່າວຊຽງ ສອງຄົນ ສາມກັບເຈົ້າຫັ້ນນະ. ໂດຍ ບ່າວຕູນ ອ່ອນໆ ເພິ່ນບໍ່ໄດ້ໄປ ເດີ ຮະ ບ່າວຕູນ ແຕ່ວ່າ ບ່າວຕູນ ບໍ່ ມື້ໃດ ບໍ່ໄດ້ມາ ມື້ວານນີ້ບໍ່? ໄດ້ສາມມື້ ສອງມື້ແລ້ວ ບໍ່ໄດ້ມາເລີຍ. ຢູ່ດີໆ ກິນເຮັດຫຍັງ ຖົງຂະໜົມນີ້ ພິມ ຊິໄປຫຼິ້ນກໍໄປ ໄປ ໄປຫຼິ້ນ ໄປ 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 ໄປຫຼິ້ນ ລູກຊາຍຢາກໄປຫຼິ້ນ. ປ້າ ຈັກຊິນັ່ງຢູ່ໃສນີ້ ໄປນັ່ງ ນັ່ງ ເຈັບຢູ່ຂາ ໂອ້ຍ ເຈັບໝົດຂານີ້. ໄປ ເຂົ້າທາງເຮືອນກ່ອນ. ເອີຍ ມຶນໝົດ ມຶນ ມຶນ ເອີຍ ໃສ່ ນີ້ ສະຕັອກມາເດີ ໃສ່ເລັກໜຶ່ງກໍໄດ້ ໃສ່ອີກເລນໜຶ່ງກໍໄດ້ ໃສ່ອີກເລນໜຶ່ງ ອຶບ ອີກເລນໜຶ່ງ ຫຍັບໄປພຸ້ນອີກໜ້ອຍໜຶ່ງ ນະ ຫຍັບອອກພີ້ ເຫັນບໍ່ ເຮົາບໍ່ໄຫວ. ພຸ້ນແຫຼະ ນ້ອງມີນາພຸ້ນ. ໂອ້ ເຮົາກໍລືມສະບາຍດີ ສະບາຍດີເທື່ອໜຶ່ງເດີເນາະ ທາງນ້ອງໄຊ. ໂອ້ ເຮືອນເພິ່ນ ມັນກໍບໍ່ໄດ້ສາດເຊີຍເນາະ ມັນປຽກແຕ່ໝ່ອງນັ້ນເນາະ. ໂດຍ ມັນສະເດ້. ໂດຍ ຄັນເວລາມັນສະກໍປຽກ ເວລາມັນບໍ່ໄດ້ສະ ມັນຕົກບໍ່ໄດ້ແຮງເນາະ. ໂດຍ ຝົນຕົກບໍ່ຄ່ອຍແຮງເດ້ ຄືບໍ່ເອົາລົງແດ່ຫຼັງຄາ ຄືເອົາຂຶ້ນໄປພຸ້ນເທິງຫັ້ນນະ. ໃຜເຮັດໃຫ້ນີ້? ນາຍບ່າວກັບອ້າຍເຂີຍ. ຄືເອົາຂຶ້ນເທິງແທ້ ຄືບໍ່ເອົາລົງລຸ່ມເນາະ. ໂດຍ ເພາະວ່າຢູ່ຫັ້ນມັນຊິແບບອັນນັ້ນແດ່ໜ້ອຍໜຶ່ງເນາະ. ໂດຍ ແຕ່ກໍພໍຢູ່ໄດ້ຢູ່ນະ ມັນຊິສາດເຂົ້າມາໝົດເດ້. ກໍຖ້າເຮົາເອົາອັນນ່າ ເອົາແພວັດມັນມຸງໄດ້ເນາະ. ໂດຍ ແຕ່ແພວັດກໍໝົດຂາດແຫຼະນີ້. ໂດຍ ຂາດ ແດດແດ່ ຝົນຕົກແດ່. ໃຜຊື້ສັງກະສີໃຫ້ຢູ່ເທິງ ຢູ່ເທິງ? ບ່າວລາວນະ. ສັງກະສີນີ້ແຫຼະ? ໂດຍ ສັງກະສີທາງບ່າວລາວ. ໂດຍ ແພວັດນີ້ ແພວັດເຈົ້າເອງ? ໂດຍ ແພວັດຢູ່ດົງຄົວກັບບ່າວຊຽງນະຊື້ໃຫ້. ໂດຍ ທາງເພິ່ນຫາກະເຮັດບໍ່ເຮືອນຄົວນີ້? ໂດຍ ຫາກະສັງເກດ ໃຜເຮັດໃຫ້? ອ້າຍຢູ່ບ້ານນີ້. ຈ້າງເຂົາເຈົ້າ? ບໍ່ ລາວເຮັດຊ່ອຍ. ລາວອີ່ຕົນເຮົາເດ້ ເຮົາຢູ່ຜູ້ດຽວ. ໂດຍ ເພິ່ນກໍເລີຍເຮັດຊ່ອຍ. ໂດຍ ເສື້ອຜ້າມີແຕ່ສ່ຳນີ້ຊື່ ເສື້ອຜ້າເຈົ້າກັບລູກແມ່ນບໍ່? ໂດຍ ເສື້ອຜ້າແມ່ ເສື້ອຜ້າລູກອັນໃດຫຼາຍ? ໂດຍ ເສື້ອຜ້າເຮົານີ້ຫຼາຍ ເສື້ອຜ້າລູກນີ້. ໂດຍ ກໍຖືວ່າຫຼາຍກໍບໍ່ໄດ້ຫຼາຍແຫຼະ ມີແຕ່ເສື້ອຜ້າເກົ່າເນາະ. ໂດຍ ເສື້ອຜ້າລູກເພິ່ນກໍເຫັນໜ້ອຍໜຶ່ງຊື່ໆ. ໂດຍ ເສື້ອຜ້າບ່າວຊຽງໃຫ້. ໂດຍ ເສື້ອຜ້າລູກ ເສື້ອຜ້າລູກເຈົ້າມີຈັກຜືນ? ໄດ້ເທົ່າເທິງຜືນໜຶ່ງ. ໂດຍ ດອກເທິງສອງຜືນ. ໂດຍ ສັນເຕິງສອງຜືນ ເຮົາຊື້. ໂດຍ ນາງເອິງຜືນໜຶ່ງ. ເສື້ອສີແດງຫັ້ນ? ໂດຍ ໂດຍ ໂອ້ ຖືວ່າຫຼາຍ ເສື້ອຜ້າລູກເພິ່ນເນາະ. ນີ້ກະເຂົ້າບໍ່ນີ້? ເຂົ້າ. ໃຜເອົາມາໃຫ້ນີ້? ບ່າວຊຽງສອງເຕົ້າ. ໂດຍ ບ່າວລີ ບ່າວລີ ບ່າວຫຍັງ ບ່າວລີ ບ່າວລີ ບ່າວລີເປົາໜຶ່ງ ບ່າວຕຽງທອງເປົາໜຶ່ງ. ໂດຍ ຍັງບໍ່ເຂົ້າບ່າວຕຽງ? ຍັງນີ້. ເຂົ້າແບບໃດ? ນີ້ຕຽງທອງ. ແຊບຢູ່ບໍ່? ແຊບ. ເຂົ້າເຈົ້າ ເຂົ້າ ເຂົ້າດິບ ເຂົ້າໜຽວ ເອົາເຂົ້າໜຽວ. ໂດຍ ບໍ່ເຂົ້າເຈົ້າ ເຂົ້າໜຽວ. ກະເຂົ້ານີ້ກະເຂົ້າບໍ່ສຽງຍັງມາໃຫ້. ໂດຍ. ເທົ່າໃດບ່າວລີເອົາໃຫ້ເງິນມື້ນັ້ນ? ເຫັນໃນຄລິບຢູ່. ຈັກ. ບໍ່ຮູ້ເງິນ. ໂດຍ. ອ້າວ ນັບບໍ່ເປັນ. ໄປປະຢູ່ໃສຊະເງິນ? ຄືປະຢູ່ເຮົານີ້. ແຕ່ນັບບໍ່ເປັນ. ນັບບໍ່ເປັນ ໝົດແລ້ວ. ເງິນບໍ່ເປັນຊ້ຳ. ໂດຍ. ໄດ້ເງິນນີ້ຊິຊື້ຫຍັງເງິນນະ? ຊື້ສະບູ ຊື້ໄປຢາສະຫົວນີ້. ໂດຍ. ຊື້ສະບູ ຊື້ຢາສະຫົວ ຊື້ແລ້ວບັດນີ້. ໂດຍ. ຍັງເງິນບ່າວລາວໃຫ້ເຮົາໄວ້ຕະຫຼອດ. ເພິ່ນເທົ່າໃດເພິ່ນເອົາໃຫ້? ເພິ່ນຫາກໍເອົາໃຫ້ບໍ່? ຄືບ່າວນະ ບ່າວລາວເວົ້າ 1,700,000 1,700,000 ລ້ານຫຍັງ. ໂດຍ. ເພິ່ນກໍບໍ່ຄ່ອຍຮູ້ເນາະ. ໂດຍ. ບໍ່ຮູ້ ບໍ່ຮູ້ພາສາລາວປານໃດ. ໂດຍ. ກໍເພາະວ່າຮຽນຢູ່ບໍ່ແຕ່ກີ້? ບໍ່ ບໍ່ໄດ້ຮຽນເລີຍ. ສົມພໍຈຶ່ງຮູ້. ໃຫຍ່ຄືເອົາຜົວເລີຍແຕ່ນ້ອຍ. ແຕ່ຊ່ຳນ້ອງເຈົ້ານີ້ໃຫ້ເອົາຜົວ. ໂດຍ. ເຮັດຫຍັງກໍບໍ່ເປັນຊ່ຳ. ໂດຍ. ແຕ່ໃຫ້ເອົາຜົວເຮົານີ້. ໂດຍ. ລ້າງຖ້ວຍໝົດ ໝົດ ນ້ຳ ເຈົ້າເດົາເອີຍ. ໂອ້ ນ້ຳຖ້ວຍ. ໂດຍ. ລ້າງຖ້ວຍແລ້ວນ້ຳເອົາໄປໝົດ. ໂດຍ. ໄປລ້າງຢູ່ໃສ? ລ້າງຢູ່ນ້ຳຫ້ວຍ. ຈັກປີຕອນເອື້ອຍເອົາຜົວ? ເຮົາເອົາແຕ່ນ້ອຍໆ ຊ່ຳ ນ້ອງໄວ ນ້ອງມີນານີ້. ໂດຍ ຊ່ຳນີ້ເລີຍ. ເຮັດວຽກກໍບໍ່ໄດ້ ຊ່ຳແມ່ຍ່າຊ່ອຍຕະຫຼອດແບບນີ້ແຫຼະ. ແຕ່ນ້ອຍໆ ຊ່ຳນ້ອງມີນານີ້ເອົາຜົວແລ້ວ. ໂດຍ. ໄດ້ແລ້ວບໍ່ລູກຊ່ຳນີ້? ຍັງ ຍັງບໍ່ໄດ້. ກໍໃຫຍ່ຄືໄດ້. ຍັງບໍ່ໄດ້ເທື່ອ. ໂດຍ. ດຽວນີ້ເຈົ້າໄດ້ຈັກປີລະ? ຍັງ ວ່າດຽວນີ້ ນີ້ກໍ 30 ແລ້ວ 32 33 ນຳເອີຍ. ຊ່ຳນີ້ລະ. ຊ່ຳພໍ່ເຮົາຫັ້ນແຫຼະ. ໂດຍ. ລຸ້ນດຽວກັນກັບພໍ່ເຮົາເລີຍ. ໂດຍ. ຊິຮ້ອງເພິ່ນ ຈັກຊິຮ້ອງເອື້ອຍ ຫຼືຈັກຊິຮ້ອງປ້າ ຈັກຊິຮ້ອງຫຍັງ ເອີ້ນ ຮ້ອງເອື້ອຍເນາະ. ຮ້ອງເອື້ອຍ. ໂດຍ ທາງເອື້ອຍເພິ່ນເອົາຜົວ ເປັນຢູ່ບໍ່ຜ້າພື້ນແຕ່ກ່ອນ? ໂອ້ຍ ເຂົາ ແມ່ຍ່າສອນເຮົາ ສອນຕະຫຼອດ. ເວລາເອົາພື້ນນະສອນຕະຫຼອດ. ໂດຍ. ຕັກນ້ຳລະຊ່ອຍ. ຕັກນ້ຳກໍຊ່ອຍ. ໂດຍ. ເຮັດວຽກກໍຊ່ອຍ. ດີແລ້ວທີ່ມີແມ່ຍ່າດີເນາະ. ໂດຍ. ລ້າງຖ້ວຍບັດນີ້. ໂດຍ. ລ້າງຖ້ວຍຢູ່ໃສ? ລ້າງຖ້ວຍຢູ່ນ້ຳຫ້ວຍໝົດ. ໝົດນ້ຳ ເອົາໄປ ເອົາໄປໝົດ. ນ້ຳພັດໝົດ. ໂດຍ. ໄດ້ ເບິ່ງ ເຮົາໄຫ້ ໄຫ້ນ້ຳຕາໄຫຼ. ໄຫ້ເລີຍ. ໄຫ້ເລີຍ ບໍ່ຮູ້ເດ້. ແມ່ຍ່າຮ້າຍຢູ່ບໍ່? ບໍ່ ບໍ່ໄດ້ຮ້າຍ. ຮອດເຮືອນເຮັດຈັ່ງໃດບັດນີ້? ເຮົາເກັບ ໄປເກັບຄືນ. ໂດຍ ນ້ຳໃຫຍ່ເດ້. ນ້ຳມາ ເພິ່ນຕົກນ້ຳມາ. ນ້ຳໄຫຼເຮົາເອົາໄວ້ຢູ່ນ້ຳໝົດເລີຍ. ເຮົາໄຫ້ນ້ຳຕາໄຫຼ. ໄຫ້ເລີຍ. ໂດຍ. ໄປເກັບຄືນບັດນີ້. ໂດຍ. ໄດ້ໝົດບໍ່? ຫ້າ ຫ້າຖ້ວຍ. ໂດຍ ຫ້າຖ້ວຍ. ຫ້າອັນ. ບ່ວງມັນບໍ່ໄດ້ເລີຍບໍ່? ບ່ວງໝົດ ໝົດນ້ຳ ເອົາ ເອົາໄປ. ນ້ຳເອົາໄປໝົດ. ແລ້ວກໍເມືອຮອດເຮືອນແມ່ຍ່າຖາມວ່າ ຢ້ານເຂົາຮ້າຍ ຊິໄຫ້ກ່ອນ ໄຫ້ ໄຫ້ເລີຍ. ເມືອຮອດເຮືອນແມ່ຍ່າຖາມວ່າ ເຈົ້າໄຫ້ເຮັດຫຍັງແມ່ນບໍ່? ໂດຍ ໄຫ້ແບບໝົດແລ້ວຖ້ວຍນ້ຳໃຫຍ່. ແມ່ຍ່າຫົວບໍ່ຈັກ. ລາວຫົວເອີຍ ເຮົາຍັງກໍໄປຍັງນ້ອຍໆເດ້. ຄັນມີລູກກໍເຮົາໄຫ້ເອີຍ. ໂດຍ ພຸ້ນເດ້ ນາງເອິງໃສ່ ປ້າ ຍັງບໍ່ທັນໃສ່ຊຸງເສື້ອເລີຍ. ປ້າ ແບບນັ້ນເລີຍ ບໍ່ໄດ້ໃສ່ຊຸງເສື້ອພີ່ນ້ອງ. ເພິ່ນບໍ່ກ້າໃຫ້ເຂົ້າກ້ອງແຫຼະແບບນີ້. ນ້ອງເອິງ ນາງເອິງເພິ່ນພີ່ນ້ອງ. ໂອ້ ເຮົາສ່ຳນີ້ຍັງປະໂປແລ້ວ ແຕ່ຍັງນ້ອຍຢູ່. ຂ້ອຍປະມານອາຍຸ 10 ປີຍັງປະໂປເດ້ພີ່ນ້ອງ ອາບນ້ຳໄດ້ ຍັງແລ່ນແຖວບ້ານຢູ່. ເອົາອີ່ຫຼີ. ຍັງນ້ອຍເດ້ ເຮົາອາບນ້ຳປະໂປຍ່າງໝົດບາດ ອາບນ້ຳປະໂປທະວາດຫັ້ນແຫຼະ ໃຜກໍຄືກັນໝົດເດັກນ້ອຍເນາະ. ໂດຍ. ແຕ່ຍັງນ້ອຍ ຕອນເອົາຜົວສ່ຳນ້ອງໄວ ນ້ອງໄວ ເຈົ້າບໍ່ເອົາບໍ່? ຂ້ອຍນີ້ຊິໃຫຍ່ກວ່າເຈົ້າເນາະ. ໂດຍ. ຕອນນັ້ນ ສ່ຳຂ້ອຍນີ້ເຈົ້າໄດ້ແລ້ວບໍ່ລູກ? ໄດ້ແລ້ວ. ສ່ຳຂ້ອຍນີ້ເພິ່ນໄດ້ລູກແລ້ວ ຈັກຄົນໄດ້ລູກ? ໂດຍ. ສ່ຳຂ້ອຍນີ້ ຍັງຖືພາສ່ຳເຈົ້າ. ໃຫຍ່ສ່ຳເຈົ້າຍັງຖືພາ ຍັງຖືພາສ່ຳນີ້ຢູ່. ອ້າຍ ເຈົ້າຢ່າຫຼອກແມ່ກິນເລີຍ. ຍັງຖືພາສ່ຳນີ້ຢູ່ເນາະ. ເອີ ພາ ສ່ຳ ຈັກເດືອນຕອນຈະຖືພາຕອນ ເຮົາອອດ ແຕ່ສ່ຳນາງໄວ ຈະຈົນລູກຫ້າຄົນ. ອອດແຕ່ສ່ຳນ້ອງໄວ. ໂດຍ. ອອດຫຍັງ? ອອດຢູ່ກັບຜົວ ອອດເຮັດວຽກເຮັດງານນີ້. ເຮັດວຽກໜັກບໍ່? ໂດຍ ຢູ່ກັບຜົວ ເຮັດວຽກງັດ ຜູ້ດຽວ ເຮັດວຽກງັດ ແຕ່ເຮັດແຕ່ຜູ້ດຽວເຮົາໄຕ່ຂຶ້ນຄືລະພາໄປນີ້ກັບແມ່ຍ່າ ຜົວບໍ່ໄດ້ເຮັດເລີຍ ລາອອດ. ໂດຍ. ຢາກຢູ່ເຮືອນເອງ. ໂດຍ ມື້ກີ້ນີ້ໄມນ້ອງໄຊກໍບໍ່ໄດ້ເປີດຊ້ຳ. ໂດຍ. ໄມມັນ ເຮົາບໍ່ໄດ້ເປີດໄມມື້ກີ້ນີ້ເລີຍ ມັນປິດ ບໍ່ໄດ້ຍິນສຽງ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງ. ນີ້ຄືຊິໄດ້ຍິນສຽງເຕັມສະປີດຢູ່ແບບນີ້ ບໍ່ມີໝ່ອງໃດຄືຊິບໍ່ໄດ້ຍິນແຫຼະພີ່ນ້ອງ. ຮະ? ຈັກນາທີແລ້ວນະ? 26 ນາທີແລ້ວ. 20 ນາທີ 26 ນາທີ. ເອົາເນາະພີ່ນ້ອງ ສຳລັບຄລິບນີ້ນ້ອງໄຊຊິຂໍໂຕລຳລາຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ເຮົາກໍຊິຂໍໂຕເມືອກ່ອນແຫຼະເດີ ເດີ. ໂດຍ ກໍບໍ່ມີຫຍັງໃຫ້ແຫຼະ. ໂດຍ ບໍ່ເປັນຫຍັງນ້ອງ. ໂດຍ ເອີຍ ກໍໄປພ້ອມຕາລະ. ໂດຍ ຂອບໃຈທາງເອື້ອຍຫຼາຍໆ. ໂດຍ ກວ່າເງິນຈະເອົາບຸນເຮົານ້ອງເອີຍ. ໂດຍ ເອົາເນາະພີ່ນ້ອງ ກໍສຳລັບຄລິບນີ້ນ້ອງໄຊຊິຂໍໂຕລຳລາຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ສຳລັບຄລິບນີ້ນ້ອງໄຊຊິຂໍໂຕໄປແລ້ວເດີ. ສະບາຍດີເດີທາງເອື້ອຍເພິ່ນ. ສະບາຍດີ. ໂດຍນະ.